າບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຜູ້ສຸຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບຄລິບນີ້ກໍມາພົບມາພໍ້ນີ້ພີ່ນ້ອງ ໂຮງງານສັງກະສີ ສັງກະສີ ເຫຼັກໂຄງຫຼັງຄາ ເຫຼັກກໍ່ສ້າງ ນ້ຳໝາກຈັບ ຕາໜ່າງ ຄົບຊຸດພີ່ນ້ອງ ຄົບວົງຈອນເລີຍ. ມື້ນີ້ບ່າວຕູນໄດ້ເດີນທາງມາຮອດເມືອງທ່າແຕງ ແຂວງເຊກອງແລ້ວພີ່ນ້ອງ ຊິມາສັ່ງຊື້ເອົາເຫຼັກພີ່ນ້ອງເນາະ. ເຫຼັກທີ່ຕາມທີ່ອ້າຍເຂີຍເພິ່ນໄດ້ເວົ້າໃຫ້ມາຊື້ ກໍຄືຂະໜາດເຫຼັກກໍຄືອັນນ່າ 100 ຄູນ 50 ໄປພີ່ນ້ອງ ໃນຈຳນວນ 40 ໂຕ. ຊິໄປຖາມເພິ່ນນີ້ ລາຄາເທົ່າໃດ ຕາມທີ່ອ້າຍເຂີຍເວົ້າ ມີຂະໜາດເຫຼັກ ຂະໜາດທຳມະດາ ກາງ ແລ້ວກະດີ ແລະລາຄາເທົ່າໃດພີ່ນ້ອງເນາະ. ແລ້ວຊິໄປຖາມເບິ່ງ ຖ້າສູ້ໄດ້ຄືຊິຊື້ເລີຍ ແລ້ວກະເພິ່ນຍັງສົ່ງຄືເກົ່າບໍ່ພີ່ນ້ອງ. ໄປ ຈ້າ ນີ້ ໂອ້ ລົດນີ້ຍັງຢູ່ ລົດນີ້ເພິ່ນໜ້າຈະໄປສົ່ງໄດ້ຢູ່ພີ່ນ້ອງ. ບໍ່ເຫັນພະນັກງານ. ອໍ ໂທ້ ນີ້ເຫຼັກພີ່ນ້ອງເອີຍ ເຫຼັກຢູ່ນີ້ ເຫຼັກ. ຕົວຊິເຮັດຮ້າວ ເຮັດອັນນັ້ນແມ່ນຕົວນີ້ ເຮັດຮ້າວ. ໂທ້ ໄປພຸ້ນ ພະນັກງານຢູ່ພຸ້ນພີ່ນ້ອງເອີຍ. ດຽວຊິໄປຫາພະນັກງານກ່ອນ ເບິ່ງຫຼັງຄາກ່ອນພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເລືອກຫຼັງຄາໃຫ້ບ່າວຕູນແດ່. ສົມມຸດວ່າໃສ່ຫຼັງຄານີ້ ໃສ່ຫຼັງຄາສີໃດພີ່ນ້ອງ? ນີ້ ສີນີ້ ນີ້ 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 ກະສີນີ້. ເຮີ້ຍ ບໍ່ແມ່ນ ອັນນີ້ບໍ່ແມ່ນສີ ນີ້ສີນີ້ ສີນີ້ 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 ມັນມີຫຼາຍ ແຕ່ວ່າບ່າວຕູນມີຫຼັງຄາໃນໃຈແລ້ວ ບ່າວຕູນ ໃນໃຈບ່າວຕູນນີ້ສີນີ້ ຫຼັງຄາສີນີ້ກັບພຸ້ນ ສີເຫຼັກຫັ້ນເລີຍພີ່ນ້ອງ ສີເຫຼັກຫັ້ນເລີຍ ຕົວສີຂາວຫັ້ນນະ ສີເຫຼັກຫັ້ນເລີຍ ໃນໃຈ. ໄປຫາພະນັກງານເພິ່ນກ່ອນ. ສະບາຍດີເດີ. ມາ ມາ ສະບາຍດີເດີ. ເອົາຫຍັງ ເອົາຫຍັງ? ສະບາຍດີ. ເປັນຫຍັງ ຄາບໍ່? ສະບາຍດີ ສະບາຍດີ. ໂດຍ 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 ຕາມສະບາຍ. ມາເລີຍ ມາກາງແຖວນີ້ນະ ເຂົ້າກ່ອນເດີ. ເພິ່ນກຳລັງອັດ ເພິ່ນກຳລັງອັດອັນ ເຂົ້າ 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 ຂອບຢູ່ພີ່ນ້ອງ. ນີ້ຂອບແບບນີ້ພີ່ນ້ອງ ງາມຢູ່. ນີ້ຂອບແບບນີ້ງາມຢູ່. ນີ້ຕົວທຳມະດາພີ່ນ້ອງ ນີ້ຕົວທຳມະດາ ນີ້ຕົວບາງ ຕົວໜາ ຕົວໜາ. ບໍ່ໄດ້ ຫັນ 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 ບໍ່ໄດ້. ໂອເຄ ດຽວເບິ່ງເພິ່ນເຮັດອັນນີ້ກ່ອນ. ມັນໄລ່ຢູ່ນະ. ມາ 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 ເຂົ້າກ່ອນ ເຂົ້າກ່ອນ. ໂດຍ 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 ໃຫ້ເພິ່ນເຮັດອັນນີ້ກ່ອນ ນ້ອງເນາະ. ສະບາຍດີ. ໂດຍ ສະບາຍດີອີກຄັ້ງເດີ. ສະບາຍດີຄັບເດີ. ໂດຍ ເອົາ. ໂດຍ ທາງນີ້ອ້າຍ ນ້ອງວ່າຢາກໄດ້ເຫຼັກ. ເຫຼັກບໍ່? ໂດຍ. ເຫຼັກແນວໃດນະ? ເຫຼັກກັນໂຄງສ້າງຫຼັງຄາ. ຫຼັງຄາວ່າກະສາບບໍ່? ບໍ່ ບໍ່ ໄອ້ຫຼັງຄາເລີຍ ໂຕເທິງຫັ້ນ. ຫຼັງຄາບໍ່? ໂດຍ. ເຫຼັກຂະໜາດອັນ ເຫຼັກແນວນີ້ບໍ່? ໂດຍ ໂດຍ ເຫຼັກຂະໜາດ 150 100 ຄູນ 50. 100 ຄູນ 50 ມານີ້ ສອງ ສາມ ໂຕໜາ ໂຕບາງ ໂຕກາງເນາະ. ເອົາ ເອົາ ເອົາມາໃຫ້ເບິ່ງນະ ເບິ່ງຈຸດນີ້ນະ. ຄັນໂຕລາຄາແມ່ນເທົ່າໃດລາຄາ? ລາຄາຂ້ອຍຂາຍດຽວນີ້ ຂ້ອຍຂາຍເຈົ້າຖືກໃຫ້ເຈົ້າແລ້ວ. ລາຄາດຽວນີ້ ລາຄາແນວໃດກໍຂຶ້ນເບິດ ຂຶ້ນມາໄປນຳມັນຫັ້ນນະ. ດຽວນີ້ແຫຼະ ເຄື່ອງດຽວ ໂທມາເຂົາສົ່ງບໍ່ມີເລີຍ. ໂທມາຫຼາຍເທື່ອ ເຄື່ອງພໍໆ ເຄື່ອງ ນ້ອງເອົາ 50 100 ນະ ໂຕນີ້ 50 100 ມິດ 8 ນະ ໂຕນີ້ 50 100 ເນາະ ມິດ 8 ໂຕນີ້ມິດ 4 ໂຕນີ້ມິດ 2. ໂຕໃດໂຕໜາສຸດ? ໂຕໜາສຸດໂຕນີ້ແຫຼະ. ລາຄາເທົ່າໃດນະ? ລາຄາກໍເບິ່ງຢູ່ນີ້ແຫຼະ ກໍເບິ່ງຢູ່ນີ້ກ່ອນ ເບິ່ງ ໃຫ້ເພິ່ນຍ່າງໄປເບິ່ງລາຄາກ່ອນພີ່ນ້ອງເອີຍ ກໍຕ້ອງຍ່າງນຳເພິ່ນ. ລາຄາເຄື່ອນບໍ່ຄ່ອຍຫຍັງຂາຍເຈົ້າ ລາຄາເກົ່າເດີນະ ໂຕນີ້ລາຄາເກົ່າເນາະ ລາຄາເກົ່າ ເລື່ອງໂຕນີ້ 50 100 50 100 ລະໂຕນີ້ມິດ 2 ລະໂຕນີ້ລະດຽວນີ້ 340,000 ມາ ເຈົ້າເອົາມາ ຂ້ອຍເອົາເຈົ້າ 322,000 ນະ 322,000 ເອົາຫຼາຍກໍຫຼຸດໃຫ້ຊ່ຳນີ້ແຫຼະ. ໂດຍ ໂຕມິດ 4 ລະ 376,000 ໂຕນີ້ລະ ມິດ 8 ລະ 485,000 ຍັງຂາຍຄືເກົ່າໃຫ້ເຈົ້າ. ໂດຍ ໂຕນີ້ແມ່ນໂຕລາຄາ ໂຕໜາເນາະ ໂຕມິດ 8 ມິດ 8 ອັນນີ້ໂຕກາງເນາະ ໂຕກາງ ໂຕກາງ ໂຕນີ້ໂຕລຸ້ນໜຶ່ງ ໂຕບາງກວ່າກໍມີອີກ ໂຕນີ້ມິດ 2 ນະ ໂຕນີ້ມິດ 4 ນະ ໂຕນີ້ມິດ 8 ນະ. ໂດຍ ຂ້ອຍຂາຍລາຄາຊ່ຳເຈົ້າ ລາຄາຍັງ ລາຄາເກົ່າ ລາຄາໃໝ່ໂຕນີ້. ອໍ ອັນນີ້ແມ່ນລາຄາໃໝ່ ລາຄາໃໝ່ ລາຄາເຮົາເປັນລາຄາເກົ່າ. ລາຄາເກົ່າ. ໂດຍ ເຮົາຊິເອົາປະມານ 40 ໂຕ. ເອົາຈັກໂຕກະເອົາ ດຽວນີ້ເດີ ເອົາມັນເປັນສົ່ງລາຄາອ້າຍ ລາຄາເກົ່າ ເອົາເລື່ອງວ່າຈ່າຍເງິນຄ່ານ້ຳມັນໃຫ້ອ້າຍ ດຽວນີ້ຄ່ານ້ຳມັນແພງນະ. ອໍ ອ້າຍກໍຍັງຂາຍລາຄາເກົ່າ. ເທົ່າໃດຄ່ານ້ຳມັນ? ບວກຄ່ານ້ຳ ໄກເລື່ອງໄກບໍ່? ໂອ້ ຢູ່ບ່ອນເກົ່າຫັ້ນແຫຼະ ບ່ອນເກົ່າຢູ່ ບ່ອນອ້າຍນັ້ນເຄີຍໄປສົ່ງຢູ່ ຢູ່ບ້ານໃດ? ບ້ານຫ້ວຍດຳ. ຫ້ວຍດຳ ທີ່ມມນີ້ ໃກ້ໆ ນີ້ ມມ ທີ່ເອົາຊ່ຳທ່ອນນ້ຳມັນໃສ່ປ້າຍໄດ້ 150,000. 150,000 ບໍ່? ນ້ຳມັນ. ໂດຍ ກັບມາລົດໃຫຍ່ນະ ກັບມາ ໄປສົ່ງຕອນນີ້ເລີຍໄດ້ເນາະ? ໄດ້ຢູ່ ໄດ້ຢູ່. ໂອເຄ ໄປ ລາຄາຂ້ອຍຂາຍລາຄາເກົ່າເດ້. ໂດຍ ດຽວເຮົາຈະລອງເບິ່ງກ່ອນ ໂຕລາຄາໂຕນີ້ ຄັນສົມມຸດເຮົາເອົາ 40 ໂຕ ແລ້ວມັນຖືກທັງໝົດເທົ່າໃດ ຈັກລ້ານ? ກໍໄລ່ຈັກໜ້ອຍໄລ່ນະ ເອົາ 40 ໂຕກໍໄລ່ເອົາ ໂຕນີ້ລະ ຂ້ອຍຍັງຂາຍລະໂຕ 48 50 100 ມິດ 8 485,000 ຂ້ອຍຍັງ 510,000 ນະ ຍັງບໍ່ຄ່ອຍຂາຍ ຍັງຄາເກົ່ານະ. ດຽວນີ້ລາຄາຂຶ້ນແລ້ວ ຍັງມາເອົາຫຍັງ. ໂຕນີ້ລາຄາໃໝ່ ໂຕນີ້ລາຄາໃໝ່ນະ. ໂຕນີ້ລາຄາໃໝ່. ໂຕນີ້ເກົ່ານະ. ຂ້ອຍຍັງເອົາເຈົ້າລາຄາເກົ່ານະ. ເອົາໃຫ້ເຮົາລາຄາເກົ່າເນາະ. 485,000 485 ຄູນ 40 ໂຈ້ 19 ລ້ານ. ເຈົ້າເອົາ ຈັກເອົາໂຕມິດ 4 ໂຕນີ້ນະ ມິດ 4 ນະ. ຈັກແມັດ ຈັກແມັດ? 6 ແມັດ 6 ແມັດ 6 ແມັດເນາະ. ໂຕ 500 ມິດ 4 ນະ 376,000 ນະ ມາລາຄາໃໝ່ລະ 395,000 ນະ. ອໍ ໂດຍ ແປັບໜຶ່ງນະ ເຮົາລອງໄລ່ກ່ອນ. 3 ແສນ 76 376 ເນາະ. ຄູນ 40 ໂອເຄ ໂອເຄ ເອົາໂຕນີ້ແຫຼະ. ເອົາໂຕນີ້ບໍ່? ໂດຍ ເອົາໂຕກາງ ເອົາໂຕກາງກໍໄດ້. ຄັນເອົາໂຕບາງໂພດມັນ ໂຕນີ້ມິດ 2 ເຊື່ອມຍາກ. ໂຕນີ້ມິດ 2 ນະ ໂຕນີ້ມິດ 2 ຈະເອົາໂຕມິດ 4 ສູ່ທຳກາງກໍໄດ້. ເອົາໂຕກາງ. ເອົາໂຕກາງເນາະ. ໂດຍ ເອົາ 40 ເຊັນບໍ່? ໂດຍ 40 ເຊັນ. ເອົາຫຍັງອີກບໍ່? ເອົາສ່ຳນີ້ກ່ອນ. ເອົາສ່ຳນີ້ກ່ອນ. ຂອບໃຈຫຼາຍໆເດີ. ໂດຍ ຄ່າສົ່ງລາດຽວນີ້ລະ 150,000 ເງິນນ້ຳມັນ. ໂດຍ ລາຄາເກົ່າ. ໂດຍ ຂ້ອຍມາຂາຍລາຄາໃໝ່ລະ ຂ້ອຍບໍ່ເອົາເງິນນ້ຳມັນດອກ ລາຄາເກົ່າ ຂ້ອຍບໍ່ມີກຳໄລ. ໂດຍ ເຂົ້າໃຈ ເຂົ້າໃຈ. ໂອເຄ ມີແຕ່ວ່າເອົາເຫຼັກຂຶ້ນເລີຍ. ໂດຍ ໂອເຄ ພີ່ນ້ອງເນາະ ກໍຊິອະທິບາຍໂຕນີ້ ເພິ່ນເອົາ ຕະກີ້ນີ້ເພິ່ນບໍ່ໄດ້ເອົາຄ່າສົ່ງ ເພາະວ່າເວົ້າເລື່ອງນ້ຳມັນ ແຕ່ວ່າດຽວນີ້ເພິ່ນເອົາ ກໍຈຳເປັນ ພີ່ນ້ອງ ເຮົາບໍ່ມີລົດບໍ່ມີລາງ ກໍຈຳເປັນໄດ້ໃຫ້ 150,000 ເພິ່ນເອົາຄ່ານ້ຳມັນ ຄ່າໄປສົ່ງ. ໄປພີ່ນ້ອງ ດຽວເພິ່ນເອົາເຫຼັກຂຶ້ນກ່ອນ. ໄດ້ບໍ່? ໄດ້ແລ້ວ ຮະ? ໄດ້ຢູ່. ຍັງຄົນດຽວ ຍັບມາໜ້ອຍເດີ ຍັບມາ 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 ເອົ້າ ໄດ້ແລ້ວ. ປະ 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 ປະ. ລະວັງເດີ ລະວັງເດີ. ປັກບໍ່ໄດ້ເດີ. ໄປ ໄດ້ບໍ່? ເອົາ ໄດ້ແລ້ວ. ໄມ້ມາຂັງໄວ້ເນາະ. ໂອເຄ ຮຽບຮ້ອຍ. ໄປ ຈ່າຍເງິນ. ຊິຄູນເບິ່ງພີ່ນ້ອງເອີຍ. 3 7 6 ໄລ່ 3 7 6 40. ບວກນຳຄ່ານ້ຳມັນ 150,000 ບວກລະ 15,190,000. 15,190,000. ແມ່ນ ເຈົ້າກໍໄລ່ເບິ່ງ. ໂອເຄ ຖືກພີ່ນ້ອງ 15,190,000 ກັບຄ່ານ້ຳມັນພີ່ນ້ອງເອີຍ. ກັບ ຊິວ່າງ່າຍໆ ກໍຄ່າສົ່ງວ່າຊັ້ນຊະ. ເອີ ຄ່າສົ່ງ ຄືລາຄາຫາຍ ລາຄາຖືກແລ້ວ. 15,100,000 90,000. 90,000. ໂອເຄ ຖ່າຍຮູບບໍ່? 15,190,000 ເອີ ແລ້ວ. ໂອເຄ ໂອເຄ. ບໍ່ຖ່າຍຮູບບໍ່? ບໍ່ ບໍ່ຖ່າຍດອກ. ໂອເຄ ຮຽບຮ້ອຍແລ້ວເດີ 15,190,000. ໂດຍ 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 ໂອເຄ ໄປສົ່ງຕອນນີ້ເລີຍເດີ. ເອີ ຂ້ອຍດຽວນີ້ໄປມາ ໄປດຽວເລີຍ. ໂອເຄ ພີ່ນ້ອງ ປະມານນີ້ ພີ່ນ້ອງເອີຍເນາະ. ໄປ ພີ່ນ້ອງ ເຈີກັນຢູ່ບ້ານເດີ ເຈີກັນຢູ່ບ້ານບ່າວຕູນເລີຍ ເພິ່ນຈະໄປສົ່ງເລີຍ. ເພິ່ນຈະໄປສົ່ງຕອນນີ້ເລີຍ ຢູ່ບ້ານພຸ້ນລະ ໄປເຈີກັນຢູ່ບ້ານບ່າວຕູນເລີຍເນາະ. ອ້າຍ ຈື່ຢູ່ເນາະ ເຮືອນເນາະ? ຮະ? ອີຫຍັງ ອີຫຍັງ? ໂອເຄ ໄດ້ ໄດ້ ບໍ່ຍາກດອກ. ໄປ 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 ຊິອອກໄປກ່ອນເດີ ເດີ. ເອົາ ຕອນນີ້ກໍຮອດບ້ານແລ້ວພີ່ນ້ອງເອີຍ ພໍດີຮອດພ້ອມກັນເລີຍ. ຢູ່ຫັ້ນແຫຼະ ພໍດີແຫຼະ ຢູ່ຫັ້ນແຫຼະ. ໂອເຄແລ້ວບໍ່? ໂອເຄແລ້ວ. ລົງຂ້າງບໍ່ ລົງຫຼັງ? ອັນນີ້ ລົງ ເອົາໄວ້ທາງຂ້າງເດີ ຫຼັງເລີຍເດ້. ໄດ້ ໄດ້ ບໍ່ ຄວາມໝາຍຄືຂ້າງລົດ ຫຼືວ່າຫຼັງລົດ? ທາງຂ້າງເລີຍ ດຶງລົງເລີຍ. ໂອ້ ໂດຍ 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 ເອົາ ຈັ່ງເອົາໄວ້ທາງໃນແຫຼະ. ໂດຍ ໂດຍ ໂດຍ. ນີ້ດຶງເຂົ້າມາ. ໂດຍ ໂດຍ ໂດຍ. ພໍດີແລ້ວ. 40 ໂຕ ເຫຼັກຂະໜາດກາງພີ່ນ້ອງເອີຍ ແບບຄຸນນະພາບກາງ. ເນາະ 4 ມິນ. 4 ມິນ. ມິນ 4 ເນາະ 4 ມິນ ພໍແລ້ວເວົ້າ 4 ມິນ ມິນ 4 ອັນນີ້ ເດີ ມິນ 4 ຂະໜາດກາງ. ໂອ້ ບໍ່ໄດ້ 4 ມິນ ປະໂຕ 4 ມິນນີ້ ໂອ້ຍ ຂະໜາດປະເສົາ 2 ມິນ 2 ນີ້ຕັດຕາຍ. ໂດຍ. ເສົາ 2 ມິນ 2 ເອງ ອີກ ອີກ. ຕູ້ເດີ. ໂດຍ ເອົາເລີຍ ເລີຍ ຕາມສະບາຍເລີຍ ຕາມສະບາຍເລີຍ. ລະວັງໂຕນຢຽບນຳ. ຮະ? ລະວັງໂຕນເນາະ ຢຽບນຳ. ໂອ້ ເຫຼັກຕະປູກໍເປັນອັນນີ້. ເດັກເຫຼືອເນາະ ຍັງຈະເທ ບໍ່ໄດ້ໃສ່ເທນັ້ນເດີ. ຈ່າຍຕົວນີ້ນະ. ສາມລູກໂລດ ເອົາມາເທື່ອລະສອງນະ ຈະພາເຂົ້າ ມັນຈະຄາຕົວນີ້. ແປກເບິດເດນີ້ ສະບາຍເປົ່າ. ດຶງລົງມາໃຫ້ມັນຊັນລົງເລີຍ ຈັ່ງຊັນ. ເອົາກ່ອນ. ຍ້າຍອັນນີ້ບໍ່? ແມ່ນໆ. ລະວັງເດີ ລະວັງເດີ. ລະ ລະ. ກິນສີນີ້ກໍສົມຄວນແລ້ວ ປາໄດ. ຊິສະແດງວ່າຊິເຮັດ ຮະ ແລ້ວປີນີ້ ຕັດຫຼັງປີນີ້ເລີຍເນາະ. ແມ່ນໆ ຊິຕັດຫຼັງກ່ອນ. 10 ກວ່າລ້ານເນາະ ຢູ່ດອກ. ຂອງເພິ່ນຍັງບໍ່ທັນຕັດຫຼັງເນາະ ເພິ່ນຫັ້ນເນາະ. ຍັງໆ ຕົວລະບໍ່ພໍດີຫວາ? ຂອງຕົວໃດ? ເຮືອນຫຼັງນອກ. ເອີ ຂອງບ່າວນົງຍັງຄືກັນ ແຕ່ວ່າກໍ່ແລ້ວ ບໍ່ທັນໄດ້ຕັດຫຼັງຊື່. ເອີ ຂອງເພິ່ນເອງເນາະ. ໂດຍ. ເຫຼືອໂປ່ງກັບຂະໜາດແຫຼະ 100 ແລ້ວບັດ ໄດ້ 150 ແລ້ວບັດນີ້ ເຕີມພະລັງ 150. ຂອບໃຈ ຂອບໃຈ. ໂດຍ ເອົາ. ໄດ້ ໄດ້. ໂດຍ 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 ໂດຍ. ຕັດສາມກວ່ານີ້ 450 ພຸ້ນເດ້. ຂອບໃຈ 150 ເລີຍ. ເອີ ຄິດວ່າບໍ່ຈື່ແລ້ວເນາະ. ຈື່ ແຕ່ວ່າແຕ່ບອກຫັ້ນນະ ຫ້ວຍລຳຊິຊອຍໄດ້ລະ. ຊອຍແລກເລີຍແຫຼະນີ້ ຊອຍໜຶ່ງເລີຍ. ມາສົ່ງນີ້ສ່ວນຫຼາຍ ມາສົ່ງແຕ່ບ້ານນະ. ມາສົ່ງແຕ່ບ້ານນີ້ບໍ່? ແມ່ນ. ໂອ້ຍ ເພິ່ນເຮັດເຮືອນຫຼາຍຢູ່ນີ້. ໂດຍ ກັບໄດ້ບໍ່ນີ້? ໂອເຄ ໂດຍ ຂອບໃຈຄືກັນ. ໂອເຄ ໂອເຄ. ຈັກໜ້ອຍກໍເມືອທ່ຽວປີໃໝ່ແລ້ວບັດນີ້. ຊິເມືອຫວຽດບໍ່? ບໍ່ນາ ໂຂງ. ຊິເມືອເມືອງໂຂງ. ແມ່ນ. ໂຕຢູ່ໃຕ້ເນາະ. ເອີ ໂອເຄ ໂອເຄ ເອົາ ເມືອບ້ານຕິ. ສະບາຍດີປີໃໝ່ຊັ້ນ ສະບາຍດີປີໃໝ່ລ່ວງໜ້າເລີຍ. ໂດຍ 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 ໄປໆ ເດີນທາງປອດໄພເດີ. ຮຽບຮ້ອຍພີ່ນ້ອງເອີຍ ໄມ້ເຫຼັກຮຽບຮ້ອຍ. ປະມານມື້ອື່ນກໍບໍ່ ມື້ອື່ນກໍມື້ຮືນີ້ແຫຼະ ທາງອ້າຍເຂີຍເພິ່ນກໍຈະມາດຳເນີນເລີຍພີ່ນ້ອງ. ທາງອັນນີ້ ໂທ້ ປະຕູນເອົາເຫຼັກຂະໜາດກາງ. ເອົາເຫຼັກຂະໜາດກາງມາໃສ່ ຄັນຂະໜາດດີ ບ່າວຕູນຄູນເບິ່ງ ເກືອບ 20 ລ້ານພີ່ນ້ອງ ເກືອບ 20 ລ້ານ ເກືອບ 20 ລ້ານກີບ ຕົວດີ. ແຕ່ວ່າຕົວນີ້ເອົາຕົວກາງ 15 ລ້ານ 1 ແສນ ພີ່ນ້ອງ ລວມກັບຄ່າສົ່ງ ພີ່ນ້ອງເນາະ. ເອົາ ກ່ອນອື່ນກະຂອບຄຸນຂອບຄຸນທາງເອື້ອຍຢູ່ຝັ່ງໄທຫຼາຍໆເດີ ທີ່ຍື່ນມືເຂົ້າມາຊ່ວຍເຫຼືອບ່າວຕູນກັບນ້ອງບອງ ເພື່ອໄດ້ຕັດຫຼັງຄາ. ເພິ່ນໄດ້ໂອນມາເງິນຈຳນວນໜຶ່ງໃຫ້ຕັດຫຼັງຄາ. ຈັ່ງໃດກໍຂໍໃຫ້ເອື້ອຍຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີເອື້ອຍເດີ. ຂໍໃຫ້ມີສຸຂະພາບແຂງແຮງ ທັງຄອບທັງຄົວ ຕະຫຼອດຊາດຕະຫຼອດປີເດີເອື້ອຍເດີ ສາທຸ. ທີ່ຈິງເພິ່ນກໍໃຫ້ມາຕັ້ງດົນລະພີ່ນ້ອງເນາະ ບ່າວຕູນກໍເຄີຍແຈ້ງມາເລື້ອຍໆ ມາທຸກໆຄລິບຫັ້ນແຫຼະ ເຄີຍແຈ້ງວ່າບ່າວຕູນໄດ້ງົບແລ້ວ ກໍຄືງົບທາງເອື້ອຍເພິ່ນໄດ້ໂອນມາ ວ່າເພິ່ນໄດ້ຕົນ ເຮົາຊິຕັດຫຼັງຄາກ່ອນ ແຕ່ວ່າເນື່ອງຈາກວ່າຕອນນັ້ນກໍບໍ່ມີໃຜມາຕັດພີ່ນ້ອງ ເພາະວ່າອ້າຍເຂີຍເພິ່ນຍັງບໍ່ວ່າງ. ບັດນີ້ອ້າຍເຂີຍເພິ່ນວ່າວ່າງແລ້ວ ເພິ່ນຊິມາຕັດໃຫ້ ບ່າວຕູນກໍເລີຍດຳເນີນຊື້ພີ່ນ້ອງເນາະ. ໂອເຄ ມີແຕ່ວ່າເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ສະບາຍດີເດີ. ຈະໄປຫານ້ອງບອງ ໄປຫາຊື້ຂອງກິນຂອງຢາໃຫ້ນ້ອງເພິ່ນ. ຢ່າລືມຕິດຕາມຄລິບຕໍ່ໄປພີ່ນ້ອງ. ໄປ ເຈີກັນຄລິບຕໍ່ໄປພີ່ນ້ອງ ໄປ.